ອນແດ່ ຫຼາຍຄົນ. ເຈັບບໍ່? ຮະ? ມືຍ່ອຍ. ມັນແມ່ນຫົວ ມັນໄຫຼອອກຢູ່ເດ້. ຫຼັງຈາກສຳເລັດແລ້ວ ເຮົາກໍມາປັກຕົວນີ້ຄືນຄືເກົ່າ ເພື່ອບໍ່ໃຫ້ນ້ຳມັນມັນເພຍ. ເປີດບໍ່ໄດ້ ປິດໄວ້. ຫຼັງຈາກເຮົາເຕີມແລ້ວ ມັນເຕັມຢູ່ພຸ້ນ ເຮົາກໍປິດກ໊ອກຕົວນີ້ໄວ້ ເພື່ອບໍ່ໃຫ້ນ້ຳມັນມັນໄຫຼອອກ. ເດ້ ບາດນີ້ເສັດສິ້ນພາລະກິດ. ເຈົ້າ ຂອບໃຈຫຼາຍໆ ສຳລັບຜູ້ທີ່ຮັບຊົມວິດີໂອນີ້ເນາະ. ຢ່າລືມຕິດຕາມ ກົດໄລ ກົດແຊໃຫ້ເນາະ ສຳລັບວິດີໂອນີ້ ແລະ ຢ່າລືມຕິດຕາມວິດີໂອຕອນຕໍ່ໄປ. ຂໍຂອບໃຈສຳລັບຜູ້ທີ່ຮັບຊົມ.